ໃນມື້ວັນທີ 30 ກັນຍາ 2025 ນີ້, ທາງອົງຄະນະພັກອົງການກາແດງແຫ່ງຊາດລາວ ໄດ້ມີການຈັດກອງປະຊຸມຜ່ານຮ່າງລາຍງານການເມືອງ, ຮ່າງແຜນຍຸດທະສາດອົງການກາແດງແຫ່ງຊາດລາວ 2021 ເຖິງ 2030 ແລະ ຮ່າງບົດສຳຫຼວດການນຳພາລວມຂອງອົງຄະນະພັກອົງການກາແດງແຫ່ງຊາດລາວ. ໂດຍກອງປະຊຸມຄັ້ງນີ້ແມ່ນພາຍໃຕ້ການເປັນປະທານຂອງສະຫາຍ ຄຳລາວັນ ຈັນທະລາວັນ ເລຂາຄະນະບໍລິຫານງານພັກອົງການກາແດງແຫ່ງຊາດລາວ, ໂດຍມີຮອງເລຂາຄະນະບໍລິຫານງານພັກ, ຄະນະໜ່ວຍພັກ, ສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍປະທານກອງປະຊຸມໄດ້ມີຄຳເຫັນ ພ້ອມທັງໄດ້ຜ່ານຮ່າງລາຍງານການເມືອງໃນໄລຍະທີ່ຜ່ານມາ 2021 ເຖິງ 2025 ແລະ ທິດທາງແຜນການ 5 ປີໃນຕໍ່ໜ້າ 2026 ເຖິງ 2030 ອົງຄະນະພັກອົງການກາແດງແຫ່ງຊາດລາວ, ເຊິ່ງອົງຄະນະພັກອົງການກາແດງແຫ່ງຊາດລາວໄດ້ຖືເອົາວຽກງານການນຳພາທາງດ້ານການເມືອງ, ແນວຄິດຂອງສະມາຊິກພັກ, ພະນັກງານ, ລັດຖະກອນ ແລະ ອາສາສະໝັກ ເປັນວຽກງານໜຶ່ງທີ່ສຳຄັນ ແລະ ໄດ້ເອົາໃຈໃສ່ເປັນພິເສດ, ເຊິ່ງສະແດງອອກໄດ້ໃນຫຼາຍດ້ານ ເຊັ່ນ ການເຂົ້າຮ່ວມເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ, ກົດລະບຽບຂອງພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ມີຄວາມຈົງຮັກພັກດີຕໍ່ພັກ, ສາມັກຄີກັນດີ ແລະ ຕັ້ງໜ້າປະຕິບັດໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ ແລະ ກໍໄດ້ນຳພາສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມຮັບຟັງເຊື່ອມຊຶມບັນດາມະຕິ, ຄຳສັ່ງ ແລະ ບັນດາເອກະສານສຳຄັນຕ່າງໆຂອງພັກຂອງຊາດ. ວັນສຳຄັນທີ່ທາງອົງຄະນະພັກອົງການກາແດງແຫ່ງຊາດລາວ ກໍຄືຄະນະພັກຂັ້ນເທິງ ໄດ້ຈັດຂຶ້ນຢ່າງເປັນປົກກະຕິ, ນຳພາດຳເນີນຊີວິດພັກ ແລະ ເສຍເງິນສະຕິບຳລຸງພັກຢ່າງເປັນປົກກະຕິ, ຜ່ານການສຶກສາອົບຮົມການເມືອງແນວຄິດ ເຮັດໃຫ້ສະມາຊິກພັກ, ພະນັກງານພາຍໃນອົງການກາແດງແຫ່ງຊາດລາວ ຮັກສາໄດ້ເຖິງມູນເຊື້ອຄວາມສາມັກຄີ, ຈິງໃຈກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມເສຍສະຫຼະເພື່ອສ່ວນລວມ, ເຊິ່ງສະແດງອອກ ພະນັກງານໄດ້ມີຄວາມກະຕືລືລົ້ນ, ຫ້າວຫັນໃນການປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ. ຈາກນັ້ນ, ບັນດາສະຫາຍສະມາຊິກພັກກໍໄດ້ພ້ອມກັນຮັບຟັງຜ່ານຮ່າງບົດສະຫຼຸບການຕີລາຄາການຈັດຕັ້ງປະຕິບັດແຜນພັດທະນາຂະແໜງການຂອງອົງການກາແດງແຫ່ງຊາດລາວ 2021 ເຖິງ 2025 ແລະ ທິດທາງແຜນການຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ເຖິງ 2030 ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກອົງການກາແດງແຫ່ງຊາດລາວ ເພື່ອໃຫ້ຄະນະໜ່ວຍພັກ, ສະມາຊິກພັກໄດ້ປະກອບຄຳຄິດຄຳເຫັນໃສ່ຮ່າງເອກະສານທີ່ສຳຄັນ ເພື່ອເຮັດໃຫ້ມີເນື້ອໃນທີ່ຄົບຖ້ວນ ແລະ ສົມບູນຂຶ້ນຕື່ມ.